ຳລັງຊ້ອມຜັກທຸກຄົນເອີຍ ເຮັດຜັກມື້ແລງ ເຮັດຜັກກິນ. ອັນນີ້ແມ່ນໝາກແຂ້ງທຸກຄົນ ເຮົາຈະຊ້ອມໃຫ້ສຸກ. ທຸກຄົນເຄີຍກິນບໍ່ຜັກອັນໃດນີ້? ບໍ່ ເຂົາເອີ້ນຜັກອັນໃດ ຮູ້ບໍ່? ເຂົາຮູ້ບໍ່? ຜັກອັນໃດນີ້? ອັນໃດນີ້? ຫຼາຍ ສຸກກິນມື້ແລງ. ສຸກກິນມື້ແລງ ໂອ້ ແຊບທຸກຄົນເອີຍ. ອັນນີ້ມັນໜໍ່ຂົມ ໃຫ້ໄດ້ປອກ ກໍກຳລັງຈະປອກປະມານສອງ ໝາກແຂ້ງ ຕົ້ມຕຳແຈ່ວ. ສຸກມື້ແລງນີ້ ນີ້ມັນຕົ້ມເລີຍ ຍອດ ກັບແຈ່ວກັບນັ້ນ ວ່າເລີຍ. ເຮັດເອົາ ອັນນັ້ນວ່າ ເຮັດເອົາຊຸມ ເຮັດເອົາອັນນັ້ນວ່າ ເຮັດອັນ ຕົ້ມໄປເປື່ອຍ ແລ້ວເຮັດກິນແຈ່ວ ຕຳແຈ່ວກໍແຊບ. ເອົາ ສ່ວນຫຼາຍລາງຄົນເຂົາມັກເອົາມາເຮັດອັນນັ້ນນະ ເອົາມາເຮັດຊຸບເນາະ. ອັນນີ້ເຮົາເອົາມາຕຳແຈ່ວ ຍອດເລີຍທຸກຄົນ. ຕຳແຈ່ວນີ້ ເອົາມາເຂືອຢູ່ສັກໜ້ອຍໜຶ່ງ ເພາະວ່າຄວາມແຊບ. ອັນນີ້ເຮົາ ແຕ່ເຮົາບໍ່ຕຳແຈ່ວ ເຮົາຈະເຮັດຊຸບເອົາ ເຮັດຊຸບເອົາແຊບໆ ທຸກຄົນ. ນີ້ໜໍ່ຂົມ ກຳລັງເຮັດ ກຳລັງຊ້ອມໄດ້ແລ້ວທຸກຄົນນີ້. ຕອນນີ້ເຮົາ ຄົນເຄີຍກິນບໍ່ນີ້? ບໍ່ ຫຼາຍຢູ່ຫຼັງບ້ານເຮົາ ຫຼາຍ ຫຼາຍບ້ານທຸກຄົນ ຢູ່ທາງຫຼັງບ້ານນີ້ ຄວາມຫຼາຍມັນຄືວ່າເລີຍ. ເຮົາຊ້ອມໄດ້ແລ້ວທຸກຄົນ ຕອນນີ້ເຮົາກຳລັງມື້ແລງ ເຮົາຈະສຸກນີ້ ໜໍ່ເຮີເດເຮ ນີ້ໜໍ່ ອັນນີ້ຍັງບໍ່ທັນໄດ້ປອກທຸກຄົນ ຍັງບໍ່ທັນໄດ້ປອກ ເອົາລະ ສຸກແຊບໆ ທຸກຄົນ ແຊບໆ ສີມືເຮົານີ້ ເລື່ອງແຕ່ງຢູ່ຄົວກິນນີ້ ຈັກວ່າແມ່ນ number one. ເຮົາຈະໃສ່ໜໍ່ຫອມເລີຍ ສຸບໃສ່ເຂົ້າດຽວ ຮັບຮອງວ່າສຸດຍອດ ແຈ່ມທຸກຄົນ. ຄວາມແຊບນີ້ ແຊບ ສຸດຍອດຄວາມແຊບ. ໄປເຮັດກ່ອນເນາະ ທຸກຄົນເນາະ ກຳລັງຈະເຮັດ.